ນີ້ເນາະ ພ້ອມກັບອີກເຊົ້າວັນໃໝ່ ບັນຍາກາດສວຍໆເນາະ ຮ້ອນໆແດ່ເດີພີ່ນ້ອງເດີ. ຄືຈັ່ງວ່າເສຍອອກຄັກແທ້ພີ່ນ້ອງເອີຍເນາະ. ສົງໄສລາວກະກຽມຕຽມຄວາມພ້ອມ ທຳຄວາມສະອາດລໍເຮືອນໃໝ່ນະ ຕາມເບິ່ງນີ້ ເຫັນທາງບ່າວຍາວໄດ້ໂອ້ລົມມື້ວານນີ້ເນາະ. ກໍຄືສະຖານທີ່ແຫ່ງນີ້ແຫຼະພີ່ນ້ອງ ທີ່ຈະປຸກເຮືອນໃໝ່ເນາະ ສ້າງເຮືອນໃໝ່ ໄຕ່ເຮືອນງາມ ກໍຊິແມ່ນຫຼັງນີ້ພີ່ນ້ອງເນາະ ຫຼືວ່າປຸກຢູ່ໝ່ອງນີ້ເນາະ. ເອົາ ກ່ອນອື່ນພີ່ນ້ອງກໍກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ໃນລະຫວ່າງຊ່ວງສວຍໆ ພີ່ນ້ອງເນາະ ສຽງລົດສຽງລາງບຶນບັດບຶນບັດແຫຼະ ນີ້ແຫຼະ FC ເພິ່ນກໍບອກວ່າຢາກໃຫ້ປຸກແຫຼະ ຍັບໆເຂົ້າມາທາງໃນໜ້ອຍໜຶ່ງເດີ ບໍ່ຕູນເດີ ວ່າຊັ້ນ ຢ່າລືມເດີວ່າເນາະ. ກະດິນມີສ່ຳນີ້ແຫຼະພີ່ນ້ອງເອີຍ ຖາມວ່າຍັບບໍ່ ກະຊິຍັບຢູ່ແຫຼະ ແຕ່ມາທາງນີ້ພັດຮ້ອງແຫຼະ ຫັ້ນນະ ມັນພື້ນທີ່ມີຈຳກັດ ກໍຊິວ່ານີ້ ພື້ນທີ່ກໍຮອມແດ່ເນາະ ເດີ່ນເພິ່ນນີ້ກໍໄດ້ ລົງພຸ້ນກໍແມ່ນລົງຫ້ວຍລົງຮ່ອງໄປພຸ້ນແຫຼະ ລົງພຸ້ນ ມັນລົດຈັ່ງໃດຢູ່ຫັ້ນນະພີ່ນ້ອງເນາະ. ຄຳເດີ ບໍ່ຕູນຊິນັ້ນເບິ່ງ ອັນນີ້ຄືເສົາອັນນີ້ເນາະ ເສົາໄຟ ຖືວ່າໜ້າທາງນີ້ ໝ່ອງແມ່ນ້ອງເຈດີເສຍຫຍ້ານີ້ ນີ້ກົກລຳໄຍ ບໍ່ແມ່ນ ກົກອັນໝາກຍົມ ພີ່ນ້ອງເອີຍ ເວົ້າຂໍໂທດຂໍອະໄພຫຼາຍໆ ເວົ້າຜິດ. ແລ້ວກໍໄປນີ້ ນີ້ ເບິ່ງບໍ່ຕູນພາຍ່າງເບິ່ງ ນີ້ຢູ່ໃນມຸມກ້ອງອາດຈະກວ້າງພີ່ນ້ອງ ນີ້ ຮອດພີ້ ຕົກຮ່ອງພໍດີ ນີ້ເດ້ພີ່ນ້ອງ ນົກແບງ ນີ້ມີຢູ່ສ່ຳນີ້ເນາະ. ໂຕ ກະກຽມ ຕຽມຄວາມພ້ອມບໍ່? ສະບາຍດີ ເສຍຫຍ້າບໍ່? ທຳຄວາມສະອາດບໍ່? ຄືຈັ່ງວ່າເອົາແຕ່ເຊົ້າແທ້. ມັນຫົກ ມັນຫົກ. ໂດຍ. ໂອເຄເລີຍພີ່ນ້ອງເອີຍເນາະ ມີແຕ່ເອົາຫຍ້າອອກແຖວນີ້ໃຫ້ມັນແປນເນາະ. ໂດຍ. ໃສຕາເຖົ້າໄປໃສ ຄືບໍ່ມາເສຍຊ່ວຍ? ຮະ? ນີ້ມັນວ່າຢາກໄປເຮັດວຽກກັບຫວຽດ ມາມື້ນີ້ເຂົາເຮັດບັດເຊີນເພື່ອນພີ່ນ້ອງບ້ານສະແນວ ມື້ອື່ນກະເຂົາເຮັດດອງຢູ່ບ້ານແກ້ງກອກ ເຂົາໄປເອົາລູກໃພ້. ຮະ? ມື້ນີ້ ອັນທາງຜົວເຈົ້ານັ້ນຢາກໄປເຮັດວຽກ. ໂດຍ. ຢາກໄປເຮັດງານນຳຫວຽດ. ໂດຍ. ຍັງເຂົາເຮັດດອງຢູ່ເຮືອນອ້າຍບ້ານສະແນວມື້ນີ້. ແຕ່ວ່າບັດມື້ນີ້ບັດມີງານແຕ່ງຢູ່ ງານດອງຢູ່ບ້ານສະແນວນີ້. ໂດຍ. ມື້ອື່ນເຂົາໄປຕາແບງ. ໂອ້ ກິນໝູຢູ່ ກິນຄວາຍບ້ານແກ້ງກອກ. ບໍ່? ໂດຍ. ມື້ຮືກະເຂົາກິນໝູ. ຍັງໄດ້ ໂອເຄ ໂອເຄ ຍັງວຽກ ມາພີ້ກ່ອນ ມັນຮ້ອນ ຢ້ານວ່ານັ້ນ ມັນກະໄປບໍ່ໄດ້. ໂອເຄ ມາ ເຂົ້າມາຮົ່ມກ່ອນ ຍັງເຂົາກິນໄດ້. ໂອເຄ ນັ່ງລົມກັບທາງອັນແມ່ນ້ອງເຈດີກ່ອນພີ່ນ້ອງເອີຍເນາະ. ພໍດີກະຕ່າງພັກຜ່ອນ ເພາະວ່າເຮັດແຕ່ເຊົ້າແລ້ວມັນຮ້ອນເນາະ. ໂດຍ. ນ້ອງເຈດີໄປຮຽນບໍ່? ໂດຍ. ໄຄຢູ່ດອກ ເພິ່ນ ອັນ ບໍ່ຕົວະລາວບ່າວ. ມື້ນັ້ນບໍ່ຕົວະລາວບ່າວ ຊິໄປ ໂອ້ຍ ວ່າຊັ້ນ ຕື່ນມາເພາະວ່າໄປຈ້ອຍ ແບບງານແຕ່ງນີ້ ບັດເຊີນນີ້ແມ່ນຊ່ວງບ່າຍ ຊ່ວງອັນນີ້ບໍ່? ໂດຍ. ຈັກໂມງເພິ່ນໄປ? ຈັກລາວໄປ ໄປແຕ່ຕາວານນີ້ກໍມື້ນີ້ບໍ່ໄດ້ໄປແລ້ວ. ເອົ້າ ບັດງານແຕ່ງຫັ້ນເດ້ ບັດ ໂດຍ ງານດອງຫັ້ນເດ້ ເຂົາເຮັດບັດເຊີນ ເຮັດບັດເຊີນ. ໂດຍ. ໄປແລ້ວບໍ່ຊະ? ໄປແລ້ວ ວານນີ້ກໍໄປ. ເມື່ອວານນີ້ໄປແລ້ວ. ໂດຍ ອ້າຍເຂົາ ມື້ນີ້ນັ້ນບໍ່ໄດ້ມີບໍ່ມື້ນີ້? ມື້ນີ້ກະບັດເຊີນ ແລ້ວກະມັນບໍ່ມີລົດໄປເດ້. ບັດເຊີນອີກ? ໂດຍ ບັດເຊີນ. ມື້ອື່ນເຂົາໄປຕະແບງຢູ່ເຮືອນນາງແລ້ວມື້ອື່ນ. ເຂົາເອົາແລ້ວ ໄດ້ລູກໜຶ່ງແລ້ວ ກະຍັງບໍ່ທັນແບ່ງ. ປາດໂທ້ ເອົາກັນນັ້ນຈົນໄດ້ລູກໜຶ່ງ. ໂດຍ. ແຕ່ຍັງບໍ່ທັນໄດ້ແຕ່ງງານ. ໂດຍ. ຫາກະມາແຕ່ງນີ້. ໂດຍ. ນີ້ເດ້ ໄປວານນີ້ ແຕ່ເຊົ້ານີ້ມັນຈະໄປກໍບໍ່ມີລົດໄປ. ອ້າຍເຂົາກໍໄປແຕ່ຄືນນີ້. ບໍ່? ໂດຍ. ນີ້ຕົວຢ່າງພີ່ນ້ອງເອີຍ ອະນາຄົດເພິ່ນຊິປະມານນີ້. ຄືວ່າລະ ຈະໄປເຮັດງານກັບຫວຽດ. ສະບາຍດີ. ໂອ້ ຄືເຮີ້ຍ ຄືຫຍັງ? ຄືໄດ້ຕົວຢ່າງນີ້ແຫຼະ ອະນາຄົດ. ເອົ້າ ມີຄອບມີຄົວກໍມີລູກ. ເອົ້າ ເນາະ ແມ່ນບໍ່ລະ? ເປະ. ຄືຈັ່ງວ່າ ເບິ່ງເພິ່ນໃສ່ສົ້ງຢີນນີ້ພີ່ນ້ອງເນາະ ໃສ່ສົ້ງຢີນມື້ນີ້ເນາະ. ທາງນ້ອງກອງມີ ກິນນ້ຳບໍ່? ຫາມັນນະ ວຽງຫົວ. ບໍ່ໄດ້ໄປທາງໃດບໍ່ມື້ນີ້? ຮະ ບໍ່ໄດ້ໄປເນາະ. ຄືຈັ່ງ ຄືເຫັນທາງອັນບໍ່ບຸນສາລະວັນວ່າຈະນັດລົດປັບດິນ. ມື້ ພໍ່ໂທໃຫ້ປັບດິນມື້ເຊົ້ານີ້ ລາວວ່າມື້ອື່ນຊິມາເບິ່ງ. ເອົາ ຢູ່ໝ່ອງໃດ? ໂຕນູນນີ້ບໍ່? ໂອ້ ເສຍດາຍມັນເດ້ ກອງມີ ກຳລັງງາມຊ້ຳ. ເສຍດາຍ ດີໃຈໄດ້ ຮະ? ດີໃຈຢາກໄດ້ເຮືອນກວ່າ. ບໍ່ ມີ ຖືກກໍຖືກໜ້ອຍໜຶ່ງ. ຖືກໜ້ອຍໜຶ່ງບໍ່? ໂດຍ ບໍ່ຖືກຫຼາຍ. ເຮົາກົນອອກໄປປູກບໍ່ໄດ້ບໍ່? ບໍ່ໄດ້. ຖ້າວ່າມັນຕິດໃນນີ້ ເຮົາກົນປູກໃໝ່ນີ້ມັນຕາຍບໍ່? ຕາຍ. ເອົາແບບ ຕາຍ ເສຍດາຍເດ້ເນາະ ງາມຊ້ຳ. ຮອດບໍ່ຢູ່ນູນພຸ້ນ ອັນກົກ? ບ່ອນນູນນີ້. ອໍ ແລ້ວກໍລັນໆໆລົງມາພີ້ໄດ້ນີ້ເນາະ. ໂດຍ ຖືກ ກົກມີນີ້ແມ່ນຮຽບຮ້ອຍແລ້ວ ກົກມີນີ້ເນາະ. ເປັນໃຫຍ່ສີມອກມີປິວເພັກເວັກ ແຕ່ກົກມ່ວງນີ້ເອົາໄວ້ດ້ວຍເນາະ. ໄວ້ ໄວ້ເຮັດຮົ່ມເນາະ. ໂດຍ ສະບາຍບໍ່ຕູນມາ. ເວີຍ ມີແຕ່ວ່າ ສະບາຍທີມງານມາ. ບໍ່ວ່າໃຜແລ້ວນະ ເຮັດຕຽງເລີຍ ບາງກົກມ່ວງ ເນາະ. ບໍ່ ຖືວ່າເໝາະເລີຍນະ ຮອດລະດູເພິ່ນກໍໄດ້ກິນໝາກ. ສະບາຍ ຄັກພີ່ນ້ອງເອີຍ ປູກແລ້ວໄດ້ກິນໝາກນີ້ ຮອດຊ່ວງໄດ້ກິນ. ຖ້າວ່າປູກຕົ້ນແນວອື່ນນີ້ ມ່ວນເວົ້າດອກ ຂີ້ຄ້ານກວດໃບມັນແຫຼະ ບໍ່ໄດ້ກິນໝາກມັນເນາະ. ອັນນີ້ນີ້ໂອເຄເລີຍ ຢູ່ໜ້າບ້ານພໍດີຫັ້ນນະ ກໍຊິວ່ານີ້ນະ. ມື້ນີ້ເພິ່ນວ່າບໍ່ທັນຕິ? ມື້ນີ້ລາວໄປເຮັດຢູ່ບ້ານແກງຈ້ອງລະຫວາ. ອໍ ມື້ອື່ນລາວຊິມາເບິ່ງເລີຍ ແລ້ວກໍມາເບິ່ງໂຕວ່າຊິເຮັດໄຮ່ປູກເຂົ້າ. ໂອ້ ເພິ່ນຊິເບິ່ງລວມໆເລີຍ. ລາຄາເທົ່າໃດເຮີ້ຍ ອັນໂຕນີ້ນະ ໂຕປັບດິນ ຍັງບໍ່ຮູ້ຢູ່. ລາວຍັງບໍ່ທັນໄດ້ປະເມີນ. ຍັງບໍ່ທັນໄດ້ປະເມີນ ຕ້ອງມາເບິ່ງກ່ອນແມ່ນບໍ່? ໂດຍ. ຫາກເຮົາວ່າຊິບໍ່ແພງປານໃດຕິ ແຄ່ປາດເອົາດິນລົງມາຖົມຊື່ ເພາະວ່າມັນບໍ່ໄດ້ມີຫຍັງ ກົກກ້ວຍກະເນາະ ກົກກ້ວຍກະໜ້ອຍດຽວໜຶ່ງ ມີແຕ່ດຶງດິນຕົວນັ້ນລົງມາຖົມຕົວນີ້ນີ້ ຂຸດໂລດເປັນຫຍັງກອງມີ. ຄັນລົດບໍ່ຖ່າຍໃຫ້ກໍຈະເປັນຂຸດແລ້ວ. ຂຸດເຈີດລົງມາໂລດນະ. ເອົາ ເວົ້າຫຍອກກັນຊື່ດອກພີ່ນ້ອງເອີຍເນາະ ກະມີແຕ່ວ່າຖ້າເພິ່ນມາເບິ່ງກ່ອນ ໃນລາຄາເທົ່າໃດແລ້ວກໍຈັ່ງຄ່ອຍວ່າກັນເນາະ. ແມ່ນຫຍັງຄືຮ້າຍແທ້ບາດນີ້ ເບິ່ງເດີ ຕົກຊະເດີ. ພໍຊິໄປປະເມີນນຳໂຕອັນທີ່ວ່າເຈົ້າວ່າຕຽມຈະປູກເຂົ້າຫັ້ນເນາະ ຊິໄດ້ຮູ້ໃນລາຄາວ່າເທົ່າໃດເທົ່າໃດເນາະ. ໂດຍ. ເງິນໂຕເຫຼືອຈາກປູກມັນນັ້ນເທົ່າໃດຊະເຮີ້ຍ? 3 ລ້ານ. ແຕ່ສົມມຸດພວກເຮົາ 5 ລ້ານນີ້ບໍ່ພໍເດ້ນີ້ເນາະ. ເຮັດໄດ້ຊະ ສົມມຸດວ່າບໍ່ພໍ ໄຖເອົາແຕ່ສະເພາະ 3 ລ້ານນະເນາະ. ອັນນີ້ສົມມຸດຊື່ໆເດ້ເນາະ ບໍ່ຮູ້ວ່າເພິ່ນຊິວ່າເທົ່າໃດ ຕອນນັ້ນກໍໄດ້. ທຸກເທື່ອຄຳວ່າເພິ່ນຈ້າງໄຖແບບ ຄືຄ້າຍໆດິນຂອງເຈົ້ານະ ແບບໄຖແລ້ວກະເຮັດເປັນອັນນັ້ນຊື່ນະ ມັນແພງຢູ່ບໍ່? ໄຖລອຍນະ. ແບບວ່າມັນບໍ່ມີຕໍໄມ້ຕໍຕອກເດ້ ມີແຕ່ພອດໄມ້ອັນນັ້ນຂຶ້ນຊື່ ພອດໄມ້ຕົວໃດ? ເອົ້າ ແບບອັນອຸ້ມໄມ້ນ້ອຍໆນະ ມັນບໍ່ມີຕໍໃຫຍ່ໆ ຈັ່ງຊິລາຄາຖືກແທ້. ຄັນວ່າບຸກເບີກ ບໍ່ໄດ້ ເຂົາວ່າ ໄດ້ຍິນເຂົາວ່າ ໂຕມັນເປັນຕໍໄມ້ແນວນີ້ ເປັນປ່າ ໂຕຕໍມັນຊິແພງກວ່າລະ. ແມ່ນບໍ່? ມັນເຮັດຍາກ. ແຕ່ວ່າຢູ່ວ່າເຈົ້າຊິປູກເຂົ້າ ຄືບໍ່ຄ່ອຍມີຕໍນະ ມີບໍ່? ຕໍຫຼາຍ. ບໍ່? ແຮງໜັກຊັ້ນແນວນັ້ນ. ແຕ່ວ່ານ້ອຍໆ ນ້ອຍໆນີ້. ຊ່ຳນີ້ບໍ່? ຊ່ຳເສົານີ້ບໍ່? ໂດຍ. ໂອ້ຍ ສະບາຍເດີນະ ອັນວ່າຈານຂີ້ເມົາມັນຫວີໄປຊື່ກໍຄຣວຍໄດ້ນະ. ແຕ່ບໍ່ມີຕໍໃຫຍ່ເນາະ. ມີແຕ່ຊ່ຳນີ້ ຊ່ຳນີ້. ໂດຍ. ໂອ້ຍ ໄດ້ຢູ່ດອກ ຊັ້ນກໍວ່າແນວນັ້ນ ບໍ່ແພງດອກຫຼາຍ 3 ລ້ານເຈົ້ານັ້ນ ພໍຢູ່ດອກ. ບໍ່ ທາງຜູ້ໃຫຍ່ໃຈດີ ທາງລຸງເພີ່ມລາວໂອນມາ 5 ລ້ານ ວ່າຊິໃຫ້ພອນໄທນະ. ຊິເວົ້າງ່າຍໆ ຕຽມ ມີພ້ອມແລ້ວ. ໂອ້ ດີໃຈນຳຫຼາຍໆຊັ້ນເນາະ. ໂດຍ. ຖ້າຫາກວ່າຄຳວ່າເພິ່ນເວົ້າແພງກວ່າຫັ້ນ ເຮົາກໍຢ່າງໜ້ອຍເຮົາກໍຍັງພໍໄດ້ເງິນສ່ວນຈາກທີ່ເຫຼືອອັນປູກມັນຫັ້ນເນາະ ພໍໄດ້ຕື່ມໃສ່ເນາະ. ໂດຍ. ຖ້າຫາກວ່າເພິ່ນເວົ້າແພງຫັ້ນນະ ຖ້າຫາກວ່າແບບ 6 ລ້ານ 7 ລ້ານຂຶ້ນໄປປະມານນີ້ນະ ກໍລຸ້ນເບິ່ງນຳກັນເນາະ ກໍພາວະນານັ້ນແຫຼະ ຢາກໃຫ້ໄດ້ລາຄາ. ແຕ່ດຽວນີ້ມັນແພງ ແພງນ້ຳມັນຂຶ້ນ ຕົວນີ້ແຫຼະ ອ້າຍວ່າ. ໄດ້ຍິນຖາມລາວວ່າ ແບບແຕ່ກີ້ຫັ້ນ ເຄີຍພອດຢູ່ 3 ລ້ານ ດຽວນີ້ຕົກເປັນ 5 ລ້ານ 6 ລ້ານແລ້ວນະ. ມັນແພງມັນຕົວນັ້ນ ຕົວນີ້. ໂດຍ. ນ້ຳມັນແພງ ນ້ຳມັນມັນ ນ້ຳມັນຄືຄູ່ມື້ນີ້ເນາະ. ໂດຍ. ແຮງລຳບາກແຫຼະພີ່ນ້ອງ ເຂົາກໍຊິເວົ້ານຳຕົວນີ້ນຳແຫຼະ ເພາະວ່າເຂົາຊິຄຳນວນເອົາແຫຼະ. ແມ່ນ. ເຂົາວ່າເບິ່ງນີ້ໃນລາຄາຊ່ຳນີ້ຊ່ຳນີ້ ໄລ່ເຜື່ອນ້ຳມັນລະບາດນີ້ ວ່າຄຳນວນແລ້ວວ່າຊິໄຖເບິດໄປຈັກລິດຈັກລິດ ສະເພາະເຮັກຕານີ້ ແລ້ວກໍໄລ່ລະບາດນີ້ ບວກລົບຄູນຫານຢູ່ໃນຫັ້ນບາດນີ້ ຢ້ານເດ້ 5 ລ້ານຢ້ານບໍ່ຢູ່ເດ້. ກວ້າງເຕີບເລີຍເນາະ ທີ່ເຈົ້າບອກອ້າຍຕອນນັ້ນເນາະ. ກວ້າງເຕີບ. ເພາະວ່າ ແຕ່ວ່າມັນກະ ມັນບໍ່ຄືບຸກເບີກໃໝ່ຫັ້ນນະພີ່ນ້ອງ ເພາະວ່າໄຮ່ຂອງນ້ອງເພິ່ນນີ້ປູກໄປໄດ້ແລ້ວ ມີເຂົ້າມີກ້ວຍເນາະ ແຕ່ວ່າປີນີ້ນັ້ນຈະອັນນັ້ນອີກ ຈະປູກອີກນີ້ນະ ກະມີຕໍ ແຕ່ວ່າຕໍກະຕໍບໍ່ໃຫຍ່ ຈານຂີ້ເມົາມັນຍ່າງຜ່ານຊື່ກະລົ້ມແລ້ວ. ຄຳວ່າເງິນເຫຼືອ ສົມມຸດວ່າ ເຂົາຢາກໄດ້ 4 ລ້ານ 5 ລ້ານ ຄຳວ່າເຫຼືອລ້ານໜຶ່ງ 2 ລ້ານ ກໍຊິຈ້າງໃຫ້ເຂົາຂຸດຂຸມ. ກ້ວຍ ຕຽມປູກກ້ວຍບໍ່? ໂດຍ. ຖ້າວ່າເງິນເຫຼືອ ຄັນບໍ່ເຫຼືອແລ້ວຂຸດເອງ. ຄຳວ່າເງິນເຫຼືອຫັ້ນຊິຈ້າງເຂົາຂຸດຂຸມ ແລ້ວບັດນີ້ຂ້ອຍກັບແມ່ ແລ້ວກະຊິຂຸດໜໍ່ກ້ວຍຫັ້ນ. ແບ່ງກັນ. ໂດຍ ແບ່ງກັນ. ແຕ່ສົມມຸດວ່າຈ້າງເຂົາຂຸດຂຸມ ເຮົາກະມາຂຸດໜໍ່ກ້ວຍ. ໂດຍ. ຕຽມພ້ອມໄວ້ ເພິ່ນຂຸດຂຸມ ເຮົາໜໍ່ໄປປູກ ໄປປູກ. ປູກເອງ ເນາະ. ໂດຍ. ຖືວ່າວາງແຜນໄດ້ດີເດ້ກອງມີ ຄັນບໍ່ເຫຼືອແລ້ວ ເນາະ. ໂອ້ ຊົມເຊີຍເຮີ້ຍ ໃນຄວາມຄິດ ຖືວ່າເປັນຜູ້ໃຫຍ່ລອບຄອບດີ ດີໄດ໋. ອັນນີ້ບໍ່ແມ່ນວ່າອ້າຍວ່າຍ້ອງໄດ໋ ຄືເວົ້າຫັ້ນແຫຼະ ຜູ້ຍິງບາງຄົນເດີ ອັນນີ້ນະ ອັນນີ້ກໍເປັນສະເພາະບາງຄົນ ສ່ວນຫຼາຍ ອ້າຍຢາກເຫັນ ສົມມຸດວ່າມີເງິນມີຄຳ ພໍຕື່ນເງິນຫັ້ນນະ ບາງເທື່ອກໍແນ່ນອນແຫຼະ ຫຼັກໆເລີຍຜູ້ຍິງກໍແມ່ນຢາກມັກສວຍມັກງາມ ຊື້ຊຸດໃໝ່ໃສ່ ແຕ່ງຜົມ ເຮັດເລັບ ດັດຟັນ ເອົາຄວາມສວຍຄວາມງາມໄວ້ກ່ອນຈັ່ງຊີ້ນະ. ແຕ່ວ່າຄືທາງນ້ອງເພິ່ນນີ້ ບັດໄດ້ເງິນ ບັດໃຊ້ ໃຫ້ເປັນປະໂຫຍດຈັ່ງຊີ້ນະພີ່ນ້ອງເອີຍ. ຄືຢ່າງເຊັ່ນນີ້ ໄດ້ເງິນຈາກຜູ້ໃຫຍ່ເພິ່ນຊ່ວຍເຫຼືອເຂົ້າມາ ແລະ ທາງນ້ອງເພິ່ນກະເອົາໄປບຸກເບີກໄຮ່ ຕຽມປູກເຂົ້າ ປູກນ້ຳ ປູກກ້ວຍ ປູກມັນ ຈັ່ງຊີ້ນະ. ຊົມເຊີຍທາງບ່າວຕູນ ມັກຢູ່ໃນຄວາມຄິດ ຖືວ່າໂອເຄແຫຼະ ແບບບໍ່ເຫັນແກ່ໂຕຫັ້ນນະ. ແກ່ໂຕແບບໃດກໍຄືອ້າຍເວົ້າເມື່ອກີ້ນີ້ແຫຼະ ສວຍງາມ ເລີດ ຊີ້ແຫຼະ. ຫົວ ເອົາອີ່ຫຼີໃດ ເວົ້າແມ່ນບໍ່ລະ? ໂດຍ. ສ່ວນຫຼາຍຫັ້ນນະ ຊິເປັນປະມານນັ້ນ. ເຫັນບໍ່ ຍາມເຂົາແບບໄປຫຼິ້ນສົງການສົງຫຍັງນີ້ ເຫັນເຂົາໄປຫຼິ້ນ ບັດໂຕເອງກໍໄປປູກມັນ ປູກມັນ ປູກມັນແຖວຄິດຕິດເຂັມທາງ ເຫັນເຂົາໄປທ່ຽວຢູ່ ໂອ້ຍ ສະອອນຊີວິດເຂົາເດ້ ຢາກໄປນຳ. ໂອ້ຍເນາະ ຊ່ວງສົງການ ໝູ່ໄປຫຼິ້ນນ້ຳ ຫຼິ້ນປະແປ້ງ ປູກມັນ ເຈົ້າໄປປູກມັນ. ໂດຍ. ປູກຄົນປູກແຄມທາງຄືຈັ່ງຊີ້ ແນມເຂົາໄປຫຼິ້ນ ແນມລົງມາເຫັນແຕ່ໝູ່ໄປຫຼິ້ນຕິ. ໂດຍ. ໂອ້ຍ ຢາກໄປຢູ່ບໍ່? ຢາກໄປຢູ່ເນາະ ແຕ່ໄປບໍ່ໄດ້ ໄປບໍ່ໄດ້ ຄາວຽກ ຄາວຽກ ຢຸດບໍ່ໄດ້ບໍ່ເຮີ້ຍ ຢຸດບໍ່ໄດ້. ເບິ່ງແດ່ພີ່ນ້ອງ ຄາວຽກ ສອງມາບໍ່ມີເງິນ. ຄັນມີເງິນແລ້ວກໍເອົາໄປໃຊ້ແບບ ໃຊ້ຈ່າຍແບບນີ້ແລ້ວກໍໝົດ. ຈັ່ງຊີ້ແຫຼະ ຖ້າສົມມຸດວ່າມີເງິນມີຄຳ ກໍເອົາໄປປູກມັນ ປູກຫັ້ນປູກນີ້ເນາະ. ແນ່ນອນແນ່ນ້ອງເອີຍ ຖ້າຫາກວ່າໄປ ກະເວົ້າເລື່ອງຫຼິ້ນເນາະ ໄປຫຼິ້ນໄປທ່ຽວເຮີ້ຍ ມັນກະເບິດແຫຼະ ສ່ວນໂຕນັ້ນ. ມັນມີແສນໜຶ່ງສອງແສນກໍເອົາໄວ້ຊື້ຂະໜົມຂະໜົມ ກິນຄູ່ມື້ເນາະ. ແມ່ນ ແມ່ນ ກະແຕ່ລະປີໄດ້ໄປຢູ່ບໍ່? ໄປຢູ່ບຸນຊ່ວງເຮືອເທື່ອໜຶ່ງ. ຢູ່ໃສເຮີ້ຍ? ເຊໂປນ. ຢູ່ເຊໂປນ ບຸນຊ່ວງເຮືອ. ໂດຍ. ປີໃດນະ? ໂອ້ ຫຼາຍປີແລ້ວ ຫຼາຍປີແລ້ວ. ໂດຍ. ຫຼາຍປີທີ່ຜ່ານມາແຫຼະ. ໄດ້ໄປຄັ້ງໜຶ່ງ. ໄປຄັ້ງໜຶ່ງ. ມ່ວນຢູ່ບໍ່? ມ່ວນ ມ່ວນແລ້ວຄັນມີເງິນ. ໂຕນີ້ແຫຼະສຳຄັນ ເພາະວ່າ ບໍ່ມີເງິນບໍ່ໄປ. ໄປແລ້ວແນມປາກໝູກິນ. ແລ້ວແຕ່ຊອມ. ໂດຍ ໂຕລະມີແຕ່ກືນນ້ຳລາຍ. ຢາກຫຍັງກໍບໍ່ໄດ້ກິນຕິເຮີ້ຍ. ໄປເສຍຍາມມັນດີກວ່າ. ຕັດບັນຫາເລີຍເນາະ. ແມ່ນ. ຕັດບັນຫາເລີຍ ບໍ່ຕ້ອງອີ່ຫຍັງນະ ວ່າແລ້ວກໍໄດ້. ກໍຖືວ່າ ຖ້າໄປມັນກໍແນ່ນອນແຫຼະ ແນວຢາກແນວກິນກໍເຕັມຢູ່ແຫຼະ. ເຮົາບໍ່ມີເງິນ ເຮົາກໍຢາກຫັ້ນນະ ກໍຊິວ່າ ແລ້ວມັນພັດອັນນັ້ນເນາະ ມັນບໍ່ໄປແລ້ວເປັນການດີຄືວ່າແຫຼະ. ເພາະວ່າມັນເລື່ອງໄປຫຼິ້ນໄປທ່ຽວໄປກິນນະ ວ່າຊິວ່າ. ໂອ້ຍ ຢູ່ເຊໂປນຍັງຊ່ຳນີ້ ລົງໄປທ່ຽວຢູ່ສະຫວັນແຮງຄັກແລ້ວນະ. ມີຮອດເງິນຄ່າຈ້າງລົດຂ້າມຜ່ານອີກ. ເຄີຍຢູ່ບໍ່ ລົງສະຫວັນ? ບໍ່ ບໍ່ເຄີຍ. ບໍ່ເຄີຍບໍ່? ໄປເທື່ອໜຶ່ງຕອນຈີດີແຂນຫັກຫັ້ນເດ້. ໄປໂຮງໝໍ ແຕ່ບໍ່ໄດ້ໄປທ່ຽວດອກ. ບໍ່ ຢູ່ແຄມໆຫັ້ນແຫຼະ. ໂດຍ. ຢູ່ແຖວແຄມຂອງຫັ້ນແຫຼະ. ຄືຈັ່ງວ່າເຫັນຫຼານແຂນຫັກຢູ່ປົບບໍ່ໂຕ? ຄືຈັ່ງວ່າປົບຈົນວ່າ ແຕ່ກໍມັງກໍໄປນຳ. ແຕ່ກໍໄປບໍ່ໄດ້ເບິ່ງເນາະ. ວ່າ ໄກ ຢູ່ໄກໆເອົາ ຕາຍພີ່ນ້ອງເອີຍ. ຢ້ານ. ຢ້ານ ເບິ່ງເອົາຫ່າງເອົາຊິໄດ້ຕິ ຖ້າເບິ່ງໃກ້ນີ້ຢ້ານເປັນລົມ. ບໍ່ໄດ້ເປັນລົມ ແຕ່ວ່າຢ້ານຊື່ ເພາະວ່າເບິ່ງບາດບໍ່ໄດ້ຊ້ຳນະ. ຕາຍບາດນີ້ເນາະ. ໂອ້ຍ ເພິ່ນໄປເຮັດໄດ້ ອັນທີ່ວ່າເພິ່ນຕົກເຮືອນຫັ້ນນະ ຫຼານ ເຮືອນເທື່ອໜຶ່ງ. ຕອນແຂນຫັກຫັ້ນຕົກກົກມະມ່ວງ ມັນພາຍກໍຍັງ ແລ້ວບັດນີ້ທັງມົດແດງກັດມັນ. ມົດແດງຂົບນຳແດ່. ໂດຍ. ພາຍກໍຍັງໝາກມ່ວງ ໝາກມ່ວງຈົນເຕັມກະຍັງ ໜັກໝາກມ່ວງກໍພໍແຮງເລີຍ. ແມ່ນລະ. ສອງມາເພິ່ນມົດແດງມາກັດອີກ. ແຕ່ກະດີມັນມີຕໍ່ແດ່ ຕໍ່ຢາງໂບກ ກະດີບິດຫົວມັນ ຄັນຖືກຫົວມັນແລ້ວ. ຍັງບຸນແດ່. ຕົກລົງຫັ້ນໃດ. ໂດຍ. ມີຕໍຢາງບົງຢູ່ຂ້າງລ່າງ ຕົກລົງນັ້ນ ຊຸຍຫົວໜ້ອຍໜຶ່ງ. ບໍ່ໄດ້ຖືກ. ແຕ່ວ່າ ບ່ອນນີ້ ຕໍ່ບ່ອນນີ້. ໂອ້ ບຸນແນ່ລະວ່າ ຍັງດີ ຍັງມີບຸນຫຼາຍເນາະ. ໂດຍ ຍັງມີບຸນຫຼາຍ. ເອີ ຖ້າວ່າຕົກລົງໄປຖືກຕໍຢາງບົງ ຫົວຟາດໃສ່ກັບຕໍນັ້ນ ຮຽບຮ້ອຍ. ຮຽບຮ້ອຍ. ບໍ່ຖືກຫົວກໍຖືກຫຼັງ. ເອີ ຕາຍໂລດ. ສູງບໍ່ຝົນຕົກ? ສູງເຕີບບໍ່? ສູງຢູ່ ແຕ່ກໍບໍ່ໄດ້ສູງປານໃດ ປະມານສ່ຳນີ້ລະ. ແຕ່ວ່າຊິສູງ ສູງໜ້ອຍໜຶ່ງ. ສ່ຳບໍ່ຍອດກ້ວຍ? ໄດ້ລະສ່ຳນີ້. ສ່ຳປີກ້ວຍນະ? ນັ້ນກົກໄມ້ນີ້ ກົກໝາກຍົມນີ້. ແຕ່ຍອດມັນພຸ້ນ ຫຼືວ່າໝ່ອງງ່າມມັນ? ໝ່ອງງ່າ ໝ່ອງງ່າອັນສະຫງ່າອັນບໍ່? ໂດຍ. ໂອ້ ສູງເຕີບເດ້ເຮີ້ຍ. ແຕ່ວ່າມັນພາຍກົກມ່ວງຈົນເຕັມກະຢາງ. ໜັກໝາກມ່ວງນີ້ເດ້ເນາະ. ໂດຍ ໜັກໝາກມ່ວງຫັ້ນແຫຼະ. ພັດມົດແດງມາກັດແດ່ບາດນີ້. ໂອ້ ຈົນພໍ ພີ່ນ້ອງເອີຍ ກະຈັ່ງ ອັນນັ້ນນະ ເທື່ອທີໜຶ່ງ ເທື່ອທີສອງ ມັນຕົກຈາກເຮືອນນະ. ເອີ ແຕ່ເທິງເລີຍເດ້. ຂັ້ນເທິງພຸ້ນ. ໂດຍ. ເຮັດໄດ້ຄືຈຶ່ງວ່າຕົກຄັກແທ້? ຢຽບບ່ອນລູກຕິ່ງຫັ້ນເດ້. ຢຽບບ່ອນລູກຕິ່ງ. ແມ່ນ ແຕ່ເຮືອນເລີຍ ຕົກໃຈ. ກອງອອມຍອບຢູ່ຕາລ່າງພີ້ບາດນີ້. ຫີນກະຫຼາຍ ບາດມັນໃຈດີ ເອົາໄປເປົ່າຢູ່ບ້ານຊະແລ້ວ. ເອີ ຄັກແນ່ດີຊະເດເນາະ ເວົ້າແລ້ວກະ ຕາຍ ຕາຍ ຕາຍຄືນນະ. ແມ່ນ ຕາຍຄືນ ເນາະ ເວົ້າແລ້ວກະໄດ້ ອັນຕົກເຮືອນຕົກກົກມ່ວງນີ້ ຢູ່ພີ້ເພິ່ນກະໄດ້ຍ່ຽວໃຫ້ກິນຢູ່ບໍ່? ຄຳວ່າສະຫຼົບກະມີ. ຄຳວ່າສະຫຼົບນີ້ກະມີຄືກັນເນາະ. ໂດຍ. ແບບຍ່ຽວໃຫ້ກິນນີ້ເນາະ. ເອີ ໃຈຜືດນະ. ເອີ ເອີ ໃຫ້ກິນ ເຂົາບໍ່ໄດ້ນ້ຳຍ່ຽວກະເອົານ້ຳເກືອ ນ້ຳເກືອແທນ. ໂດຍ. ມັນບໍ່ໄດ້ກິນນ້ຳຍ່ຽວ ມັນກິນນ້ຳເກືອ ນ້ຳເກືອແທນເອົາ. ໂດຍ. ຄັກແນ່ດີຊັ້ນ ບໍ່ໄດ້ຮູ້ມາກ່ອນເດ້. ເອີ ແຕ່ກະໄດ້ຍິນທາງແມ່ເພິ່ນເວົ້າມື້ວານນີ້ ກະໄດ້ວ່າ ເອີ ເຫັນແຕ່ວ່າລ່າມເຫຼັກລ່າມຫຍັງໃສ່ໃນແຂນວ່າຊັ້ນ ເອີ ມາເປົ່ານຳ ເປົ່ານຳ ມັນນີ້ ເພາະວ່າຕອນໃສ່ເຫຼັກບັດຖອດອອກກະຍັງຄົດຢູ່. ຍັງຄົດຢູ່. ບັດນີ້ເອົາໄປເປົ່າ ເປົ່າ ເປົ່າມັນຈຶ່ງຊື່. ເອີ ແບບເຮົາຕາກເບັດໄປນຳນະເນາະ. ໂດຍ. ໂອ້ ແຕ່ເຍືອງພີ່ນ້ອງເອີຍ. ແຕ່ໝໍນັ້ນລາວກະເກັ່ງຢູ່ໃດ໋. ເອີ ເປົ່າຢູ່ໃສ? ແບບນີ້ລາວເປົ່າສອງມືແລ້ວ. ບໍ່? ໂດຍ. ເອົ້າ ຄົນຢູ່ບ້ານນັ້ນນະ ບ້ານຕານາງ ບ້ານຕານາງ. ແລ້ວ ແລ້ວ ເຂົ້າໄປໃນພຸ້ນເນາະ. ຕະລະເມນ. ຖືວ່າເກັ່ງອີ່ຫຼີຊະ. ເກັ່ງອີ່ຫຼີ. ແຕ່ລາວກະບໍ່ໄດ້ເອົາຫຼາຍ. ເທົ່າໃດລະ? ນີ້ລະໝໍເກັ່ງອະ. ເທົ່າໃດນະ? ຈັກ ລືມລະ. ຫາກແຕ່ວ່າບໍ່ຫຼາຍເນາະ. ແຕ່ບໍ່ວ່າບໍ່ຫຼາຍ. ເອີ ສາທຸແລ້ວຊັ້ນ ມັນນີ້ ບໍ່ ແບບວ່າດີແລ້ວລາວເອົາ ຄັນວ່າບໍ່ດີແລ້ວກະແລ້ວລາວວ່າ. ກະຖືວ່າເປົ່າໄປຊື່ໆ ຖ້າວ່າບໍ່ດີເນາະ. ແມ່ນ ບໍ່ດີກະເປົ່າໄປຊື່. ເອີ ຖ້າດີແລ້ວຈັ່ງຊິເອົາເງິນ ຄ່າຄູ່ຄ່າຄາຍເພິ່ນແຫຼະເນາະ. ແມ່ນ ຊິວ່າແລ້ວກະ ຄ່າຄາຍເພິ່ນແຫຼະ. ເອີ ກະບໍ່ຫຼາຍຄືວ່າຫັ້ນແຫຼະ. ເອົາ ໜຶ່ງມາແລ້ວກະບວກກັບທາງນ້ອງເພິ່ນນະ ຍັງນ້ອຍ ຍັງໜຸ່ມແດ່ ແລ້ວກະມັນກະເລີຍແບບກະດູກມັນຈອດໄປ. ຖ້າເຖົ້າຄືເຮົານີ້ ຫ້ວຍ ຄັນໄດ້ຫັກແລ້ວກະຈັກຮັກສາຍາກຢູ່ເດ້. ຍາກຢູ່. ແຕ່ວ່າອັນນັ້ນ ຄົນບ້ານຕາແຮ່ຫັ້ນ ຍັງນ້ອຍຄືກັນ ນ້ອຍກວ່າມັນອີກ ຄົດແນວນີ້ເດ້. ເຖົ້າບໍ່? ເປົ່າຊື່ໆ ແບບມັນບໍ່ໄດ້ເປົ່າ. ຈັ່ງໃດ? ເປັນແນວໃດ? ຍັງຄົດແບບນີ້. ເຂົາບໍ່ໄດ້ລົງສະຫວັນ ເຂົາເປົ່າຊື່ມັນດີ ດີແຕ່ມັນຄົດ. ຢ້ານແບບວ່າ ເຂົາບໍ່ໄດ້ດຶງບໍ່ຈັກ. ເອີ ຢ້ານແບບວ່າ ຢ້ານບໍ່ໄດ້ ເຮົາບໍ່ໄດ້ດຶງ ບໍ່ໄດ້ຫຍັງມັນ ໃຫ້ມັນລົງລັອກລົງລອຍ. ມັນເຂົ້າໃສ່ເຫຼັກ ມັນຊື່ ມັນບໍ່ກ່ຽວກັບອັນນັ້ນເນາະ. ເອີ ແມ່ນ ວ່າໝໍມັນ ເຂົາດຶງໄດ້ແລ້ວກະ ເຂົາຢ້ານແບບ ໄດ້ ຢ້ານມັນ ເດັກນ້ອຍເຈັບແລ້ວເຂົາບໍ່ຢາກດຶງປານໃດ. ເອີ ເພາະວ່າ ຄົດເລີຍ ດຶງໃຫ້ມັນເຂົ້າໂບກມັນ ໂດຍ ປັອກເຂົ້າໄປແລ້ວ ແລ້ວຈຶ່ງຄ່ອຍອັນນັ້ນບາດ ເປົ່າບາດນີ້ນະ ອັນນັ້ນ. ເຂົາເປົ່າຊື່ໆ ເປົ່າ ເຂົາບໍ່ໄດ້ໃສ່ຢາຫຍັງ ຢູ່ສະຫວັນກະເຂົາໃສ່ຢາ. ອໍ ຈະດີມັນຊື່ ເດັກລາມນຳແດ່. ຈະດີຕອນໄປສະຫວັນກະຍັງຄົດຢູ່ ບັດນີ້ລາວໄປເປົ່າ ແບບໃສ່ເອັນເຮົາເດ້ຫັ້ນ. ໃສ່ເອັນເຮົາ ເນາະ. ເອີ ໂອ້ ອັນຕະລາຍອີ່ຫຼີ. ເອົາ ເນາະ ກະໂອ້ລົມພີ່ນ້ອງເອີຍ ກະມີແຕ່ວ່າຟັງເບິ່ງເນາະ ມື້ອື່ນຊ່ວງເຊົ້າໆບໍ່ ເພິ່ນຈະມາເບິ່ງ ຫຼືວ່າຊ່ວງໃດ ລອງເບິ່ງ ລອງເບິ່ງເນາະ. ຄັນເປັນໄປໄດ້ນີ້ ຖອນໄປຫາປູກໝ່ອງມັນໃກ້ນ້ຳ ຈະໄດ້ຫົວມັນຕື່ມອີກ. ເສຍດາຍມັນເດ້. ເອົ້າ ກຳລັງງາມເນາະ ນີ້ ຕໍ່ມັນນີ້ກຳລັງງາມ. ເປັນຫຍັງເດ? ມັກກະແທກກັບລົດນີ້. ເຈົ້າພວງໃສ່ ໃສ່ມັນເລີຍ ໃສ່ມັນໃນລົດ. ໂອ້ ລົດເຈົ້າຢູ່ໃກ້ ຢູ່ໃກ້ ໃສ່ນ້ຳມັນໄປຂາຍ. ວ່າແລ້ວພີ່ນ້ອງເອີຍ ກຳລັງຢາກດິ້ນໄດ້ຊ່ຳນີ້ນະ. ໂອ້ ນັດນັ້ນຕີ 1 ນີ້ກໍຍັງພໍແຮງພີ່ນ້ອງເນາະ. ເອົາ ດຽວຊິເອົາຂະໜົມມາໃຫ້ເດີ. ຊິຈ້າງຂັບລົດແມັກໂຄດອກ. ເອົາ ແປັບໜຶ່ງພີ່ນ້ອງເອີຍ. ເອົາເຮີ້ຍ ຂະໜົມ ເຮີ້ຍ ແມັກໂຄ ໃຊ່ແມັກໂຄນັ້ນ. ເອົາ ແມັກໂຄນີ້ ເອົາ ໂອ້ຍ ຂອບໃຈເນາະ. ຈັກຄວາມແລ້ວເດ້ ຈັກຄວາມແລ້ວເດ້ນີ້. ຂອບໃຈພີ່ປາ. ໃຈ ໃຈເດີ. ໂອເຄ ເອົາເຮີ້ຍ ເອົາຂະໜົມມາຕ້ອນ ພໍໄດ້ກິນ. ກິນເຂົ້າແລ້ວ? ກິນແລ້ວ. ຮະ ໄດ້ຫຍັງກິນ? ປາ ຊື້ປາ ປາຫຍັງ? ປານິນ ປານ້ອຍໆ ປາແບບປາຂາວ. ອໍ ໂອເຄ ໂອເຄ ໄປ ບາດນີ້ຢູ່ດີມີແຮງ ລ່ຳລາແຫຼະ. ໂດຍ ສະບາຍດີ ສະບາຍດີ ດີໃຈນຳເດີ. ໂດຍ ຂອບໃຈເດີ. ເອົາ ໂອເຄ ສະບາຍດີເດີ. ໂດຍ ໂດຍ ໂດຍ. ໂອ້ ແກະໃຫ້ແດ່ ແກະໃຫ້ແດ່. ເອີຍ ຈັ່ງແມ່ນຢາກເນາະ. ມືຫັ້ນນະ ມີແຕ່ຂີ້ດິນເບິ່ງແດ່ ມືນັ້ນນະ. ໂອ້ຍ ກໍເປື້ອນແຫຼະເນາະ. ເອົາ ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ທາງບ່າວຕູນຂໍລ່ຳລາກ່ອນ ຢູ່ດີມີແຮງພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ. ສະບາຍດີເດີພີ່ນ້ອງເດີ.